ອ້າຍພອນສີ ປານໃດຈັ່ງຊິຮອດບ້ານອ້າຍເກາະ? ໃກ້ຊິຮອດ ຫຍັງບໍ່ຮອດຈັກເທື່ອ. ເບິ່ງດູ ບ້ານກໍບ້ານນອກ ສັນຍານໂທລະສັບກໍບໍ່ມີ. ຍັງຈັກກິໂລອ້າຍພອນສີ? ຍັງປະມານ 3 ກິໂລກໍຊິຮອດແລ້ວ. ຮະ? 3 ກິໂລ? ໂອ້ຍ ຕາຍແລ້ວ. ໄປ ໄປ. ສະບາຍດີຊາວໂຊຊຽວແຄມ ແຄມນາແຄມຫ້ວຍແຄມດອກກໍວ່າກັນໄປເນາະ. ສຳລັບມື້ນີ້ຂ້າພະເຈົ້າ ເລ່ອາລົມດີນັ້ນເອງເນາະ ຈະພາທ່ານຜູ້ຊົມມາພົບກັບທະເລ ເປັນທະເລແຄມໜອງນັ້ນເອງເນາະ. ເຊິ່ງທະເລແຫ່ງນີ້ເນາະ ຊາວບ້ານຂອງພວກເຮົາອາໄສເປັນທີ່ທຳມາຫາກິນນັ້ນເອງເນາະ. ແລະກະນີ້ກໍແມ່ນສ່ຽວຂອງຂ້ອຍເອງ ບັກຈອຍ. ຈອຍ ເຂົ້າກ້ອງແດ່ຈອຍ. ຢ່າສຽງດັງຫຼາຍ ປາຊິໜີໄປໝົດແລ້ວນີ້. ໃສ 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 ໃສ. ຕໍ່ໄປເນາະ ເຮົາກໍຈະມາພາທ່ານຜູ້ຊົມມາພົບກັບທຳມະຊາດບ້ານເຮົານັ້ນເອງເນາະ ເຊິ່ງຈະມີໂຮງໄຮ່ໂຮງນານີ້ເນາະ. ຫຶ ຝຣັ່ງ ຈອຍ ຈອຍ ຝຣັ່ງມາ ຈອຍ ຝຣັ່ງມາ. ຝຣັ່ງໂຕນີ້. ຝຣັ່ງບ້ານເຈົ້າຕິ? ຄົນລາວແທ້ໆ. ໂອ້ຍ ກະດຽວຝຣັ່ງຫຼົງທາງມັນຊິໄດ້ຊັ້ນດອກ. ອ້າວ ເອົ້າ ສ່ຽວ ແມ່ນພວກເຈົ້າຫວາ? ເອົ້າ ເອົ້າ ສະບາຍດີ ສະບາຍດີ ເອີ ດີ. ສ່ຽວພອນສີໂຕນີ້. ໂອ້ ຈັ່ງໃດ ຈັ່ງໃດ ມາເຮັດຫຍັງ? ສະບາຍດີ ມາຊິເບັດປາ. ຫາກັນມາຮອດມື້ນີ້ຫວາ? ອໍ ແມ່ນແຫຼະ ຫາກັນມາຮອດ. ແລ້ວສອງຄົນນີ້ແມ່ນໃຜ? ໂອ້ ອັນນີ້ແມ່ນແຟນເຮົາ ຊື່ປາຍຟ້າ ແລ້ວກໍອັນນີ້ແມ່ນ ແອນເຈລີນາ. ຮະ? ແອງໂກລີລາ. ໂອ້ຍ ບໍ່ເຄີຍໄດ້ຍິນຫວາ ເມື່ອກີ້ນີ້ຂ້ອຍວ່າແອນເຈລີນາ ຄຳວ່າແອນເຈລີນາ ເຂົ້າໃຈບໍ່? ໄປໆ ຢູ່ດົນຫຼາຍຈັກໜ່ອຍເສຍເສັ້ນ. ໄປ ຮ້ອນກໍຮ້ອນ ໄປໆໆ. ເອົາ ເຈີກັນໃໝ່ສ່ຽວ ເຈີກັນໃໝ່ ເຈີກັນໃໝ່ສ່ຽວ. ແກງໜໍ່ໄມ້ເນາະ. ອໍ ໂອເຄ ດຽວເຮົາຊິໄປຫາຕົວຢູ່ເຮືອນກິນແກງໜໍ່ໄມ້. ໄດ້ລະບໍ່? ເອົາ ເຈີກັນໃໝ່ເດີ. ເຈີກັນໃໝ່. ເອົາ ເດີ. ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ເອົ້າ ເຢັນຫຍັງວະ ຮ້ອນກວ່ານີ້. ຕຸນ ຕຸນຢູ່ເຮືອນບໍ່ ຕຸນ ຕຸນຢູ່ເຮືອນບໍ່ ຕຸນ? ອີຕຸນ ເອົາມາຫານີ້ ຊຸ່ມຊາມແທ້. ໂອ້ຍ ເກືອບຕາຍກູ ຕຸນ. ມິດຈີເລ່ເວີຍສ່ຽວ. ເອົ້າ ຢູ່ເຮືອນຫວາສ່ຽວ? ບໍ່ຢູ່ເຮືອນ ບໍ່ເຫັນມັນ. ໄປໃສ? ໂອ້ ຕຸນບໍ່ຢູ່ ເອົາເປັດໄວ້ກິນບໍ່ສ່ຽວ? ລອງເອີ້ນມັນອີກດູວ່າມັນຢູ່ບໍ່ ລອງເອີ້ນມັນດູ. ອີຕຸນ ອີຕຸນ. ເອົາ ອີນີ້. ໂອ້ຍ ສູຄືມາແຕ່ເຊົ້າແຕ່ສວຍແທ້. ເອົ້າ ກໍວ່າຊິຊວນໄປຫາໜໍ່ ໄປບໍ່? ໂອ້ ໄປ ໄປ. ເອີ ໄດ້ຍິນພອນສີມາ ບໍ່ໄປຊວນລາວໄປນຳຫວາ? ໂອ້ຍ ມັນຫັ້ນແຫຼະເປັນຄົນຊວນເຮົານະ ຕັ້ງແຕ່ມື້ວານນີ້ພຸ້ນນະ. ໂອ້ ຊັ້ນກູໄປເອົາສຽມກ່ອນຊັ້ນນະ. ເອີ ໄປ ຂຽວໄປເອົາເລີຍ. ເອີ ເອີ. ສວຍແລ້ວ ໄປ. ບັກແກງ ຫຍັງ? ເຮັດຫຍັງຫັ້ນນະ? ຈົກຫຍ້າຊ່ວຍພໍ່ຕູ້ຢູ່. ວ່າ ໂອ້ ຄິດວ່າງົມຫອຍຊະດອກ. ໂອ້ ນາກູບໍ່ມີຫອຍດອກ ມີແຕ່ຫຍ້ານີ້. ມຶງຊິໄປໃສຫັ້ນ? ໂອ້ຍ ວ່າຊິຊວນບັກພອນສີໄປເກັບໜໍ່ໄມ້ ຫາໜໍ່ໄມ້ພຸ້ນນະ. ບໍ່ໄປບໍ່? ບໍ່ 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 ກູເຮັດວຽກຊ່ວຍພໍ່ຕູ້ຢູ່. ວ່າ ໂອ້ ມີຜູ້ສາວມາແຕ່ໃນເມືອງເດ້ ບໍ່ໄປຫວາ? ແມ່ນຫວາ? ເອີ ງາມບໍ່? ງາມເນາະ ເຊັກຊີອີກ. ໄປ ໄປ ໄປຊັ້ນນະ ໄປ ໄປ ໄປຂະໜາດເນາະ ເອົາຜູ້ສາວນີ້ແຫຼະ. ໄປ ໄປນຳກັນຫັ້ນແຫຼະ ໄປ. ຕູ້ ເຮົາໄປຫາໜໍ່ໄມ້ກັນເດີ. ພອນສີ ພອນສີ ອ້າຍພອນສີ ຢູ່ເຮືອນບໍ່? ຄືມິດແທ້ວະ? ອ້າຍ ອ້າຍ ຫຍັງ? ຫອຍ ໃສ? ຫອຍນີ້ບໍ່ແມ່ນຫອຍນ້ອງ. ອ້າວ ຫວາ ນຶກວ່າຫອຍນ້ອງ ກໍຫອຍຕົວ ອັນນີ້ເຫັນເປັນປາຫວາ? ເອົ້າ ຫອຍຫຍັງມາຢູ່ຄຸ? ໂອ້ ເຂົາເກັບມາດອກ ມັນກໍຢູ່ຄຸຕົວເອງນີ້. ຫວາ ພອນສີ ພອນສີ. ແນມຫຍັງ? ບໍ່ເຄີຍເຫັນຄົນງາມຫວາ? ພອນສີໄປໃສລະ? ເອົາຄວາຍໄປກິນຫຍ້າ. ມາແລ້ວລະສ່ຽວ. ເອີ ຄືມາແຕ່ເຊົ້າແທ້? ເຊົ້າຈັ່ງໃດ? ເຮົາກໍນັດກັນຕັ້ງແຕ່ມື້ວານນີ້ແຫຼະເດ້. ເອົ້າ ລະບັກຈ້ອຍກັບອີຕູນເດ? ເຂົາເຈົ້າໄປຖາກກ່ອນແລ້ວ. ອໍ ຊັ້ນດຽວຊິໄປເອີ້ນໄປຟ້າແລ້ວກໍໝູ່ກ່ອນ. ເອີໆ ໄວເດີ ຢູ່ນີ້ຖ້າເດີ ມັນສວຍແລ້ວ. ໂອເຄ. ໂອ້ຍ ມັນຊິຫັກບໍ່ລະນີ້? ໂອ້ຍ ຄ່ອຍໆ ລະວັງ. ເຮີ້ຍ ຊິເອົາຫົວລົງກ່ອນ ຫຼືວ່າເອົາກົ້ນລົງກ່ອນນີ້? ເຂົາວ່າໜ້າຈະເອົາຫົວໄດ໋. ເຮີ້ຍ ຕາຍແລ້ວ ຫົວຊິບໍ່ສັກລົງຄັນນາພຸ້ນຫວາ? ລະວັງ ລະວັງ ຂຶ້ນມາຈັ່ງໃດກໍລົງຈັ່ງຊັ້ນແຫຼະ. ຕາຍ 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 ເອີຍ. ສະບາຍດີຊາວໂຊຊຽວແຄມ ມື້ນີ້ແອນເຈລິນາກໍໄດ້ມາທ່ຽວທົ່ງນາເນາະ. ອໍ ເບິ່ງແມ ເຫັນບໍ່ ທຳມະຊາດບ້ານນາ. ຢູ່ນີ້ມີທັງລົມ ມີທັງອາຍເຂົ້າ ຫອມໆ ຈົນບໍ່ຢາກຈະກັບບ້ານໄປເລີຍເນາະ. ອຸ້ຍ ເຫັນບໍ່ ເຫັນທາງຫຼັງບໍ່? ໂຕຄວາຍ ເອີຍ ບໍ່ແມ່ນເນາະ ຜູ້ບ່າວບ້ານນານັ້ນເອງ. ເພິ່ນກຳລັງເຮັດຫຍັງຢູ່ ເຮົາຕ້ອງມາເບິ່ງນຳກັນ. ເຮລໂລ ຜູ້ບ່າວ ຫັນມາເບິ່ງກ້ອງແດ່ ເບິ່ງກ້ອງແດ່ ເບິ່ງກ້ອງແດ່ ກຳລັງເຮັດຫຍັງຫັ້ນນະ? ເຮີ້ຍ ຜູ້ສາວ ອີຫຍັງ? ປີງ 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 ເອີຍ ຢູ່ໃສ ຢູ່ຂາ ຢູ່ຂາ. ໃສ? ໂຍກໂຕນະ ລາວໂຍກຂ້ອຍ. ເຈົ້າບັງອາດ ບ້າບໍ່? ເອີ ນີ້ແຫຼະ ເປັນຈັ່ງໃດ? ສົມນ້ຳໜ້າແດ່ ສົມນ້ຳໜ້າ. ໃຜບອກຫຍັງເຈົ້າຫວາ? ເອົາອີກບໍ? ເອົາ ເຈີຂ້ອຍ. ໄຟຟ້າ ຖ້າຂ້ອຍແດ່ ໄຟຟ້າ ໄຟຟ້າ ຖ້າຂ້ອຍແດ່. ເອົາເອື້ອຍໄຟຟ້າ ພວກອ້າຍໆບໍ່ມາກິນເຂົ້າແທ້ຫວາ? ບໍ່ຕ້ອງໃຫ້ເຂົາກິນດອກ. ໄຟຟ້າ. ຫຍັງວະ? ນ້ອງຮູ້ໂຕບໍ່ ນ້ອງເຮັດຫຍັງລົງໄປ? ໄຟຟ້າ ເປັນຫຍັງນ້ອງຄືເຮັດແບບນີ້? ອ້າຍເສຍດາຍຫວາ? ເສຍດາຍກໍລົງໄປເກັບກິນຫັ້ນແໝ. ນ້ອງຮູ້ບໍ່ ທຸກສິ່ງທຸກຢ່າງທີ່ນ້ອງເຮັດລົງໄປ ມັນຄືຊີວິດອ້າຍ ຄືຄວາມສຸກຂອງອ້າຍ. ອ້າຍວ່ານ້ອງເກັບເຄື່ອງແລ້ວກັບບ້ານໄປຊະ. ເລື່ອງຂອງເຮົາມັນຈົບກັນ. ອ້າຍ ໄຟຟ້າ ໄຟຟ້າ ໄຟຟ້າ. ໄຟຟ້າ ໄຟຟ້າ ເປັນອີ່ຫຍັງ? ໄຟຟ້າ ແອນເຈລິນາຄິດວ່າສິ່ງທີ່ໄຟຟ້າເຮັດເມື່ອກີ້ມັນກະໜັກເກີນໄປ. ມັນບໍ່ໜ້າເຮັດແນວນັ້ນເລີຍ. ອັນ ອັນໃດທີ່ມັນບໍ່ດີ ກະລືມໆມັນໄປຊະ. ພໍໃຫ້ອະໄພກັນໄດ້ກະໃຫ້ອະໄພ. ເຮົາຢູ່ນີ້ ເຮົາສຸກໃຈ ເຮົາສຸກກາຍ. ເບິ່ງແມ້ ເຮົາມາຢູ່ທົ່ງໄຮ່ທົ່ງນາ ມີກິ່ນອາຍເຂົ້າທີ່ຫອມ ເຮັດໃຫ້ເຮົາລືມທຸກສິ່ງທຸກຢ່າງ. ມັນແຕກຕ່າງຈາກຢູ່ບ້ານເຮົາເລີຍ. ຄົນຢູ່ນີ້ເຂົາບໍ່ໄດ້ມີເງິນມີຄຳເປັນກ້ອນເປັນຫົວຄືພວກເຮົາ, ແຕ່ເຂົາກໍຍັງຢູ່ໄດ້ຍ້ອນຄວາມສາມັກຄີ, ຍ້ອນຄວາມຮັກຄວາມແພງກັນ. ແອນເຈລີນາບໍ່ຢາກກັບບ້ານເລີຍ, ຢາກຈະຢູ່ນີ້. ລອງຄິດເບິ່ງ, ຖ້າຫາກວ່າເຮົາກັບໄປບ້ານ, ເຮົາບໍ່ມີເງິນຄຳ, ແລ້ວຄົນອື່ນຈະນັບຖືໜ້າຖືຕາເຮົາຄືຄົນຢູ່ນີ້ບໍ່? ສາຍຟ້າ ບໍ່ຕ້ອງຄິດຫຼາຍເດີ້. ເພາະວ່າເຂົາບໍ່ເໝາະກັບການຢູ່ນີ້ດອກ. ເປັນຫຍັງຄືຄິດຈັ່ງຊັ້ນ? ຂອບໃຈເດີ້ທີ່ເຂົ້າໃຈ. ເຂົາວ່າ ຄັນໄປລ້າງໜ້າລ້າງຕາກ່ອນຊະ ແລ້ວໄປປັບຄວາມເຂົ້າໃຈກັບອ້າຍພອນສີ. ອັນໃດທີ່ວ່າໃຫ້ອະໄພກັນໄດ້ກໍໃຫ້. ຢ່າລືມແມ້ວ່າ ຕໍ່ໄປເພິ່ນຈະໄດ້ມາເປັນລູກໃພ້ບ້ານນາແລ້ວໃດ໋. ອ້າຍພອນສີ ນ້ອງຂໍໂທດ ນ້ອງຜິດເອງ. ນ້ອງບໍ່ໄດ້ຜິດດອກ, ຜິດທີ່ອ້າຍພານ້ອງມາ ທັງໆທີ່ນ້ອງບໍ່ມັກທີ່ນີ້, ທັງໆທີ່ນ້ອງບໍ່ຕ້ອງການຈະມາຢູ່ນີ້. ບໍ່ດອກ, ອ້າຍບໍ່ໄດ້ຜິດ, ນ້ອງແຫຼະເປັນຄົນຜິດເອງ. ແລະນ້ອງກໍຮູ້ວ່າໃຜມອບຄວາມສຸກໃຫ້ແກ່ນ້ອງ. ນ້ອງຮູ້ແລ້ວວ່າຄວາມສຸກທີ່ແທ້ຈິງຂອງນ້ອງຢູ່ໃສ. ແລ້ວຢູ່ໃສລະ? ອ້າຍຂອບໃຈທີ່ນ້ອງຄິດໄດ້.